ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Army Channel. ຄລິບວິດີໂອມື້ນີ້ຊິພາທຸກຄົນມາເບິ່ງໂມເດວຂອງຫຼຽນທຣີ. ແຕ່ວ່າກ່ອນຊິເຂົ້າໄປຫາເນື້ອຫາເນາະທຸກຄົນ, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຕ້ອງການທີ່ຈະສະໝັກບັນຊີ Binance, ໃຕ້ຄລິບວິດີໂອນີ້ເນາະ ມີລິ້ງການສະໝັກໃຫ້ທຸກຄົນ. ລິ້ງສະໝັກໂຕນີ້ຈະຊ່ວຍທຸກຄົນລົດຄ່າທຳນຽມໄດ້20%ຕະຫຼອດການເທຣດ, ບໍ່ວ່າຈະເທຣດສະປອດ ແລະກະຟິວເຈີ, ທຸກຄົນສາມາດເອົາໄປນຳໃຊ້ໄດ້. ແລະກະມີຄລິບວິດີໂອສອນການສະໝັກ ແລະກະຕັ້ງຄ່າຄວາມປອດໄພຂອງກະເປົາເງິນ Binance ຄືຄລິບວິດີໂອໂຕນີ້ເນາະ. ດຽວເຮົາເອົາລິ້ງໃຫ້ທຸກຄົນຢູ່ໃຕ້ຄລິບວິດີໂອໂຕນີ້, ທຸກຄົນກໍສາມາດເຂົ້າໄປເບິ່ງກັນໄດ້. ກັບເຂົ້າມາທີ່ຄລິບວິດີໂອມື້ນີ້ເນາະ, ເຮົາຊິພາທຸກຄົນມາເບິ່ງໂມເດວຂອງຫຼຽນທຣີ ຫຼື Tree House. ຕອນນີ້ເປີດເທຣດຢູ່ໃນ Binance ແລ້ວ, ທຸກຄົນສາມາດເຂົ້າໄປເບິ່ງໄດ້. ສຳລັບຫຼຽນທຣີນີ້ ເປັນຫຍັງເຮົາຈຶ່ງຍົກໂຕນີ້ເຂົ້າມາເນາະ? ຕ້ອງບອກວ່າຫຼາຍຄົນໃຫ້ຄວາມສົນໃຈຫຼາຍ ແລະກະພາກັນເອົານຳມາວິເຄາະ ແລະກະນັກລົງທຶນຄ່ອນຂ້າງຫຼາຍ ແລະກະຄ່ອນຂ້າງແບບວ່າຄຶກຄື້ນໃນຕະຫຼາດຄຣິບໂຕເຄີເຣນຊີເນາະທຸກຄົນ. ເຮົາກໍເລີຍເກັບມາໃຫ້ທຸກຄົນໄດ້ເບິ່ງກັນສຳລັບຫຼຽນທຣີ. ຫຼຽນທຣີໂຕນີ້ເນາະ ຕ້ອງບອກທຸກຄົນ ໃຫ້ທຸກຄົນນຶກພາບກ່ອນວ່າ ໃນໂລກການເງິນດັ້ງເດີມຂອງເຮົາ ເຮົາມີຕາສານໜີ້ຖືກບໍ່? ຄັນຊິເວົ້າເລື່ອງຕະຫຼາດຂອງຕາສານໜີ້ ມັນໃຫຍ່ກວ່າຕະຫຼາດຫຸ້ນເກືອບຫ້າເທົ່າເລີຍທຸກຄົນ. ເຊິ່ງສຳລັບໃນໂລກ DeFi ເນາະ ໂລກ DeFi ນີ້ກໍມີຕາສານໜີ້ ແຕ່ວ່າເປັນຕາສານໜີ້ທີ່ຊັບຊ້ອນ ແລະ ບໍ່ມີມາດຕະຖານ ກໍຄືບໍ່ຫຍຸ້ງເຫຍິງເລີຍທຸກຄົນ. ບໍ່ມີໂຕຄວບຄຸມ ບໍ່ມີອີ່ຫຍັງມາຈັດການຂອງມັນເລີຍ. ທຣີ ຫຼືວ່າ Tree House ກໍເລີຍເຂົ້າມາແກ້ບັນຫາໃນໂຕນີ້ ເພາະເຂົາເຈົ້າເຫັນມູນຄ່າຂອງມັນມະຫາສານ. ເຂົາເຈົ້າກໍເລີຍມາແກ້ບັນຫາໂຕນີ້ ເຂົາເຈົ້າເອີ້ນກັນວ່າ Tree House Finance ເນາະ. ເຮົາຊິພາທຸກຄົນເຂົ້າໄປເບິ່ງກ່ອນ. ໃນໂລກການເງິນ ຫຼືວ່າບັນຫາຫຼັກຂອງໂລກການເງິນ DeFi ຫຼື Decentralized Finance ຕອນນີ້ ຄືຄວາມຫຍຸ້ງເຫຍິງຂອງອັດຕາດອກເບ້ຍ ເພາະແຕ່ລະແພລດຟອມໃຫ້ຜົນຕອບແທນບໍ່ເທົ່າກັນ, ເຮັດໃຫ້ການລົງທຶນຊັບຊ້ອນ ແລະ ບໍ່ມີມາດຕະຖານ. Tree House ເຂົ້າມາແກ້ບັນຫານີ້ດ້ວຍສອງຜະລິດຕະພັນຫຼັກ, ໜຶ່ງກໍຄື DOR ຫຼື Decentralized Offer Rate ເຮົາຊິເອີ້ນວ່າ DOR ເນາະທຸກຄົນ. ລອງນຶກເຖິງອັດຕາດອກເບ້ຍທີ່ອ້າງອີງໃນມາດຕະຖານໂລກການເງິນ ເຊັ່ນ LIBOR ແລະ DOR ກໍຄືສິ່ງນັ້ນໃນໂລກ DeFi. Tree House ໄດ້ສ້າງລະບົບອັດຕາດອກເບ້ຍກາງທີ່ໂປ່ງໃສ, ເຊື່ອຖືໄດ້ ເພື່ອໃຫ້ທຸກຄົນມີມາດຕະຖານດຽວກັນ. ສອງ ກໍຄື T Asset. T Asset ຄືຜະລິດຕະພັນທີ່ຈັບຕ້ອງໄດ້ສຳລັບນັກລົງທຶນ. ເປັນນະວັດຕະກຳທີ່ເອີ້ນວ່າ LST 2.0. ສິນຊັບໂຕແລກຂອງພວກເຂົານັ້ນກໍຄື TETH ທີ່ປ່ຽນວິທີການສ້າງຜົນຕອບແທນໄປຢ່າງສິ້ນເຊີງ. ຫຼັກການງ່າຍໆຄືເມື່ອນຳຫຼຽນ ETH ມາຝາກເພື່ອຮັບຫຼຽນ TETH ກໍຈະໄດ້ຜົນຕອບແທນຈາກສາມທາງຄື ຜົນຕອບແທນຈາກການ staking ພື້ນຖານ, ກຳໄລຈາກການເກັງກຳໄລ ຫຼື ຫາຜົນປະໂຫຍດຈາກສ່ວນຕ່າງຂອງອັດຕາດອກເບ້ຍ ແລະ ລາງວັນພິເສດຈາກ Tree House. TETH ຈຶ່ງເປັນເຄື່ອງມືສ້າງຜົນຕອບແທນທີ່ແທ້ຈິງ ທີ່ຊ່ວຍສ້າງລາຍໄດ້ທີ່ໝັ້ນຄົງ, ຂະນະດຽວກັນກໍຊ່ວຍສ້າງຄວາມສະຖຽນໃຫ້ກັບຕະຫຼາດ DeFi ທັງໝົດ. ຄວາມສຳເລັດຂອງຫຼຽນ Tree ຫຼືວ່າໂຕ Tree House ເນາະ ຂອງລະບົບໂຕນີ້, ຄວາມສຳເລັດເຂົາເຈົ້າລະບຸອອກມາເປັນຕົວເລກທີ່ໂຄດຈະໜ້າທຶ່ງເລີຍ, ເຮົາຊິໃຫ້ທຸກຄົນເບິ່ງເນາະ. ສຳລັບຕົວເລກມູນຄ່າຊັບສິນລວມ ມີມູນຄ່າຫຼາຍກວ່າ550 ລ້ານໂດລາສະຫະລັດ. ຜູ້ໃຊ້ງານ T Asset ຫຼາຍກວ່າ52,000 ຄົນ. ຄອມມູນິຕີທີ່ໂຄດຈະໃຫຍ່, ພວກເຂົາມີຜູ້ຕິດຕາມເທິງ X ຫຼືວ່າ Twitter ໂຕເກົ່າຫຼາຍກວ່າ87,000 ຄົນ ແລະ ສະມາຊິກໃນ Discord ຫຼາຍກວ່າ30,000 ຄົນ. Tree House ຍັງເປັນໂປຣໂຕຄໍໃນໝວດດຽວກັນທັງໝົດເລີຍຂອງ DOR ເທິງ DeFi Llama ແລະ ໄດ້ຮັບການສະໜັບສະໜູນຈາກນັກລົງທຶນລະດັບໂລກ ເຊັ່ນ Binance, Lightspeed ແລະກະມີ Jump Capital ແລະກະ Wintermute. ລວມເຖິງໄດ້ຮ່ວມມືກັບ DeFi ໂປຣໂຕຄໍຊັ້ນນຳ ເຊັ່ນ Aave ແລະກະ Balancer ແລະກະ Compound ກໍຮ່ວມມືໃສ່ກັບຂອງ Tree ເນາະ. ໂຕນີ້ກໍເລີຍເປັນອີກຈຸດໜຶ່ງທີ່ຫຼາຍຄົນໃຫ້ຄວາມສົນໃຈສຳລັບຫຼຽນ Tree. ເຮົາກໍເລີຍວ່າ ເອີຍ ເຮົາກໍເອົາມານີ້ກ່ອນເນາະ, ເຮົາກໍເອົາມານີ້ກ່ອນ ເພາະວ່າມັນຫາກະເຂົ້າ Binance ຄືກັນ, ຫາກະ list ເຂົ້າມາ, ເຊິ່ງທຸກຄົນໃຫ້ຄວາມສົນໃຈມັນຫຼາຍ ເພາະມັນເຂົ້າໄປຊ່ວຍແກ້ບັນຫາຂອງຕາສານໜີ້ໃນໂລກ DeFi. ເຮົາກໍເລີຍວ່າ ເອົາມາເຜີຍແຜ່ໃຫ້ທຸກຄົນໄດ້ເບິ່ງກັນ. ເຮົາມາເບິ່ງກັນຕໍ່ສຳລັບໂຕ Tree House ນີ້ນະ ໄປສ້າງເຫດການສຳຄັນອີ່ຫຍັງຫຼາກຫຼາຍຢ່າງ ເລີຍເຮັດໃຫ້ນັກລົງທຶນເຂົ້າມາຈັບຕາສຳລັບໂຕນີ້ເນາະທຸກຄົນ. ເຂົ້າໄປຂະຫຍາຍສູ່ໃນ Arbitrum ການເປີດໂຕໃນ Dashboard ຂອງ DOR ຫຼືວ່າ DOR ຫັ້ນແຫຼະ Decentralized Offer Rate ເນາະທຸກຄົນ, ຈົນເຖິງການທີ່ TETH ໄດ້ຮັບການຍອມຮັບໃຫ້ເປັນຫຼັກຊັບຄ້ຳປະກັນເທິງ Aave ເວີຊັນ 3. ນີ້ເປັນພຽງຈຸດເລີ່ມຕົ້ນເທົ່ານັ້ນເດີທຸກຄົນ, ເພາະວ່າພວກເຂົາ ນະຕອນນີ້ຕ້ອງບອກມັນຢູ່ເຟສທີ່ວາງຮາກຖານໃຫ້ກັບອະນາຄົດໃຫ້ກັບຕາສານໜີ້ໃນໂລກດິຈິຕອນ. ເຊິ່ງທຸກຄົນສາມາດເຂົ້າເຖິງໄດ້ດ້ວຍການຕອບຜົນຕອບແທນທີ່ມັນໂປ່ງໃສ. ໂຕນີ້ກໍເລີຍເປັນຈຸດໜຶ່ງທີ່ເຂົາເຈົ້າໃຫ້ຄວາມສົນໃຈໃນການແກ້ບັນຫາຂອງ Tree House ຕອນນີ້ເນາະທຸກຄົນ. ສຳລັບຄລິບວິດີໂອນີ້ກໍເບິດພຽງເທົ່ານີ້ທຸກຄົນ. ສຳລັບຫຼຽນ Tree House ທຸກຄົນສາມາດເຂົ້າໄປເບິ່ງອີ່ຫຍັງເພີ່ມເຕີມກັນໄດ້ອີກຫຼາກຫຼາຍ ແລ້ວກະສາມາດຕິດຕາມໃນ community ຫຼືວ່າ social ຂອງເຂົາເຈົ້າໄດ້ເນາະ. ໃນ X Twitter ທຸກຄົນກໍເສີດເຂົ້າໄປວ່າ Tree House ກໍຊິຂຶ້ນມາໃຫ້ທຸກຄົນຢູ່ໃນນີ້. ເຈີກັນຄລິບວິດີໂອໜ້າທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນໝົດເນາະ. ຄລິບວິດີໂອໜ້າດຽວເຮົາກັບມາໃໝ່.